ທຳອິດນີ້ແມ່ນອົງການເກຣດເຮົາກໍໄດ້ມີການເຮັດວຽກຮ່ວມກັບຊຸມຊົນເນາະ, ບໍ່ວ່າຈະເປັນບ້ານມະໂນ, ປ່ອງຄຳ, ວຽງໄຊ, ວຽງແກ້ວ ເຊິ່ງວ່າເປັນສູນກາງຮອງຮັບນ້ຳເສຍເນາະ, ບັນດາໜອງເຂດຊົມເຊີນນີ້ຈາກຫຼາຍບ້ານ, ເຮົາກໍເລີຍວ່າໄດ້ມີການເຮັດວຽກຮ່ວມກັບຊຸມຊົນ, ລົງໃກ້ຊິດຕິດແທດພາກສະໜາມເນາະ, ຖາມເລື່ອງບັນຫາ ສິ່ງທ້າທາຍອີ່ຫຍັງຕ່າງໆ ແລ້ວເຮົາກໍສາມາດລະບຸໄດ້ເນາະວ່າສິ່ງທ້າທາຍຂອງເພິ່ນແມ່ນຫຍັງ, ສາເຫດຫຼັກໆແມ່ນຫຍັງ ແລະ ແຮງຈູງໃຈແມ່ນຫຍັງ. ທີ່ຜ່ານມາເນາະ ຄັນວ່າຖ້າຊິເວົ້າມານັບຕັ້ງແຕ່ຄົນລຸ້ນເກົ່າເຮົາເນາະ ກໍຄືວ່າຢູ່ບ້ານມະໂນນີ້ເຮົານີ້ມີຫຼາຍໜອງ, ແຕ່ກີ້ນີ້ມີຄວາມທີ່ວ່າກະຕືລືລົ້ນເນາະ, ກໍຄືວ່າຄົນແຕ່ກີ້ນະ ຮັກສາຊ່ວຍກັນ, ມັນຈະມີໜອງໃຜໜອງມັນ, ມັນຈະບໍ່ມີເຮືອນພັກ ຮ້ານອາຫານ ໂຮງແຮມຫຼາຍຄືປັດຈຸບັນນີ້ເນາະ, ກໍຮັກສາກັນໄດ້, ປູກຜັກປູກໝີ່ ເປັນບ່ອນທີ່ວ່າທຳມາຫາກິນລ້ຽງຊີບໄດ້. ຫຼັງຈາກນັ້ນມີການຜັນປ່ຽນມາ ຈະມີເຮືອນພັກໂຮງແຮມສ້າງຂຶ້ນມາຫຼາຍ ແລ້ວມັນກໍມີນ້ຳເປື້ອນລົງເນາະ, ຄືວ່າບາງຄົນກໍບໍ່ໃຫ້ການຮ່ວມມື ໃຊ້ນ້ຳເປື້ອນຖິ້ມຂີ້ເຫຍື້ອລົງ, ທາງລຸ່ມກໍຮອງຮັບບໍ່ໄດ້. ແລ້ວກໍດີໃຈທີ່ວ່າໂຄງການເພິ່ນເຂົ້າມານີ້ກໍມີຄວາມແຕກຕ່າງຫຼາຍປ່ຽນແປງ ເພາະວ່າໜອງເຮົານີ້ໄດ້ເຫັນໜອງຄືນ. ສະນັ້ນເຮົາຈຶ່ງໄດ້ມາເລືອກເອົາກຸ່ມເປົ້າໝາຍນີ້ ກໍຄືວ່າອີງໃສ່ບ້ານມະໂນເນາະ ໂດຍສະເພາະເລີຍ ເພາະວ່າເປັນຈຸດສຸມທີ່ວ່າໄດ້ຮັບນ້ຳເສຍມາຈາກຫຼາຍຂົງເຂດ. ການປະສົບຜົນສຳເລັດຂອງ ຄຄສບ ນີ້ ເຮົາສາມາດເວົ້າໄດ້ວ່າ ໃນການສ້າງຕັ້ງຄະນະຄຸ້ມຄອງເຂດຊຸມຊື່ນຂັ້ນບ້ານໂຕນີ້ຂຶ້ນມານີ້ ແມ່ນຖືວ່າເປັນຄວາມສຳເລັດໜຶ່ງທີ່ວ່າທາງໂຄງການກະສາມາດຜັກດັນໄດ້ໃນຈຸດໆນີ້ເນາະ, ເພາະວ່າດຽວນີ້ນີ້ມີ ຄຄສບ ນີ້ຢູ່ສີ່ບ້ານ, ມີບ້ານມະໂນ, ບ້ານປ່ອງຄຳ, ວຽງໄຊ, ວຽງແກ້ວ. ຄຄສບ ນີ້ເຮົາມີວິໄສທັດໄປໃນຈຸດໆດຽວກັນ, ກໍຄືວ່າວິໄສທັດຂອງພວກເພິ່ນນີ້ແມ່ນຢາກໃຫ້ໜອງ ຫຼືວ່າເຂດຊຸມຊື່ນນີ້ມີການບຳບັດນ້ຳເສຍກ່ອນລົງສູ່ໜອງສູ່ຄອງ, ບໍ່ຢາກໃຫ້ມັນມີກິ່ນເໝັນ ຫຼືວ່າມີຂີ້ເຫຍື້ອ ມີການເປິເປື້ອນຫຍັງຕ່າງໆ. ອັນນີ້ຄືວິໄສທັດຂອງເພິ່ນ, ຄືເພິ່ນຢາກເຮັດໃຫ້ເຂດຊຸມຊື່ນນີ້ເປັນເຂດທີ່ສະອາດ, ສາມາດຍ່າງໄດ້, ຊົມທິວທັດທຳມະຊາດໃຫ້ມັນສະອາດນີ້ແຫຼະ. ເພິ່ນກໍເລີຍວ່າມີແຮງຈູງໃຈທີ່ວ່າຈະໄປອະນາໄມ, ໄປເກັບຂີ້ເຫຍື້ອ ຫຼືວ່າໄປຮັກສາໜອງນຳກັນ. ກໍເລີຍວ່າໃນເມື່ອທີ່ເຮົາມີວິໄສທັດຄືກັນ ແລະກະຈຸດໝາຍຄືກັນ, ມັນກໍເຮັດໃຫ້ ຄຄສບ ນີ້ມີຄວາມສຳເລັດ. ແລ້ວກໍໄດ້ປູກຈິດສຳນຶກໃຫ້ປະຊາຊົນເຮົານີ້ເຕົ້າໂຮມກັນ, ຮັກແພງກັນ, ສ້າງຄືນຂຶ້ນມາໜອງນີ້ໄວ້ໃຫ້ລູກໃຫ້ຫຼານເບິ່ງຄືນຫຼັງເນາະ. ສ່ວນຫຼາຍກໍເຫັນຫຼາຍຄົນມາຍ້ອງວ່າງາມເນາະ, ງາມ, ງາມຂຶ້ນ, ຢາກໃຫ້ໜອງເຮົາ, ຢາກໃຫ້ບ້ານເຮົານີ້ນະ ມີການກະຕືລືລົ້ນຮັກສາໜອງນີ້ໄວ້ເນາະຫັ້ນນະ, ບໍ່ໃຫ້ປະປ່ອຍລະເລີຍ ຄືທີ່ຜ່ານມາຊີ້ຊະເນາະ. ຄວາມຊັບຊ້ອນຂອງມັນຢູ່ບ່ອນນີ້ແຫຼະ ກໍຄືວ່າ ຖ້າວ່າຄົນນອກມາລະບຸບັນຫາໃຫ້ເຮົາ, ເຮົາຈະບໍ່ເຫັນບັນຫາທີ່ແທ້ຈິງ. ຖ້າວ່າໃຫ້ປະຊາຊົນມາລະບຸບັນຫາ ສິ່ງທີ່ເພິ່ນພົບເຈີພາຍໃນເຂດທ້ອງທີ່ນີ້ນະ, ມັນຈະຊ່ວຍໃຫ້ເຮົາພັງທະລາຍຄວາມຊັບຊ້ອນນີ້ໄດ້, ກໍຄືວ່າໃຫ້ເພິ່ນມີສ່ວນຮ່ວມເນາະ, ບໍ່ວ່າຈະເປັນ ຄຄສບ, ເຈົ້າຂອງໜອງ, ພື້ນທີ່ຕ່າງໆ. ເຮົາຕ້ອງໄດ້ສ້າງຄວາມເຂົ້າໃຈເນາະ ໃຫ້ກັບຊຸມຊົນ ຫຼືວ່າເຈົ້າຂອງໜອງ, ເພາະວ່າເພິ່ນມີຫາງສຽງເນາະວ່າເປັນຫຍັງມັນຄືເໝັນແທ້ ຈຸດໆນີ້ເປັນຫຍັງຄືເໝັນ ຄືມີຂີ້ເຫຍື້ອ ເປັນຫຍັງຄືເປິເປື້ອນ. ເຮົາພະຍາຍາມເຮັດໃຫ້ຊຸມຊົນເຂົ້າໃຈວ່າບັນຫາເຫຼົ່ານີ້ນະ ມັນເກີດຈາກສິ່ງທີ່ເຮົາເຮັດ ກໍຄືວ່າເຮົາໄດ້ມີການນຳໃຊ້ນ້ຳເນາະ, ເຮົາປ່ອຍອອກລົງສູ່ທຳມະຊາດເລີຍ ໂດຍທີ່ບໍ່ມີການບຳບັດ. ໄດ້ບອກບັນຫາດັ່ງກ່າວ, ສິ່ງທ້າທາຍດັ່ງກ່າວໃຫ້ເພິ່ນເຂົ້າໃຈວ່າບັນຫານີ້ມັນມາຈາກເຮົາ ແລ້ວເຮົາຈະແກ້ແນວໃດ. ເຮົາກໍຄືວ່າອະທິບາຍເລື່ອງລະບົບເນາະ ຫຼືວ່າວິທີແກ້ໄຂທາງທຳມະຊາດນີ້ ທີ່ວ່າເຮົາໄດ້ເອົາມານີ້. ເວົ້າເລື່ອງແບບ ມັນຈະມີການອອກແບບ ແລະ ມີການນຳໃຊ້ວັດສະດຸກໍ່ສ້າງຢູ່ພາກສະໜາມນີ້. ບໍ່ສະເພາະແບບເທົ່ານັ້ນນະ, ພວກເຮົາຄຳນຶງເຖິງພື້ນຖານການດຳລົງຊີວິດຂອງປະຊາຊົນຢູ່ແຖວ ຫຼືວ່າຢູ່ໃນພື້ນທີ່ເຂດຊຸມຊື່ນນັ້ນ. ເຮົາຈະເບິ່ງວ່າການຊົມໃຊ້ນ້ຳຂອງຄົວເຮືອນເຂົາເຈົ້າຊົມໃຊ້ນ້ຳແນວໃດ, ເພາະວ່ານ້ຳເປື້ອນທີ່ເຮົາຈະຜະລິດ ຫຼືວ່າເອົາມາບຳບັດ ກໍເປັນນ້ຳເປື້ອນຄົວເຮືອນ, ນ້ຳເປື້ອນຈາກການແຕ່ງຢູ່ຄົວກິນປະຈຳວັນ. ແຕ່ວ່າຫ້ອງນ້ຳທີ່ເພິ່ນມີຫັ້ນ ມັນເປັນຫ້ອງນ້ຳທີ່ມັນພຽງກັບພື້ນດິນ, ກໍຄືເປັນຫ້ອງນ້ຳທີ່ບໍ່ທັນໄດ້ມາດຕະຖານນະ. ສະນັ້ນພວກເຮົາຈຶ່ງມາອອກແບບຫ້ອງນ້ຳ, ກໍ່ສ້າງຫ້ອງນ້ຳໃໝ່ ກັບມີເຄົາເຕີໃຫ້ເພິ່ນລ້າງ, ຊັກລ້າງ ຫຼືວ່າແຕ່ງຢູ່ຄົວກິນ. ໃນນີ້ພວກເຮົາຈະຈັດສານ ຫຼືວ່າໂຕຖານດັກໄຂມັນ ສະເພາະໂຕເຄົາເຕີແຕ່ງຢູ່ຄົວກິນ. ແລ້ວໂຕລະບົບບຳບັດນ້ຳເປື້ອນຫັ້ນ ພວກເຮົາຈະພິຈາລະນາເວົ້າເລື່ອງວັດສະດຸທີ່ພວກເຮົາມີຢູ່ໃນບ້ານເຮົານີ້, ໂດຍສະເພາະແມ່ນທໍ່ຢາງ ເພື່ອບໍ່ໃຫ້ນ້ຳໜັກມັນເກີນໄປ, ເພື່ອໃຫ້ມັນກົມກືນ ຫຼືວ່າແທະເໝາະກັບທຳມະຊາດ ຫຼືວ່າສິ່ງແວດລ້ອມຢູ່ອ້ອມແອ້ມນີ້. ແຕ່ກີ້ອະ ພະຍາຍາມເຮັດແຕ່ໃຫ້ມັນລົງຮ່ອງ, ແລ້ວເພິ່ນມາເພິ່ນເຫັນແນວນີ້ ແລ້ວເພິ່ນວ່າມັນຈະບໍ່ດີແນວໃດ, ເພິ່ນກະເບິ່ງບໍ່ງາມ ແລະ ຢ້ານຊິນ້ຳລົງໜອງນັ້ນ ມັນຈະໃຊ້ການບໍ່ໄດ້, ປາກິນກໍບໍ່ດີ. ແລ້ວເພິ່ນກໍມາເຮັດຫ້ອງນ້ຳໃຫ້, ໂອ້ ແມ່ກໍໄດ້ດີໃຈຫຼາຍ ເພິ່ນເຮັດນຳແນວນີ້ ເພິ່ນມາຊ່ວຍເຫຼືອຕື່ມອີກ ແປງໜອງ ແລ້ວກໍເຮັດນ້ຳບຳບັດໃຫ້ແບບທໍ່ແນວນີ້ນີ້ໃຫ້ ເພາະວ່າບັດນີ້ນ້ຳຊັກເຄື່ອງ ລ້າງຖ້ວຍ ຄົວກິນນີ້ຫຍັງ ມັນຈະອອກມາຈາກທໍ່ນີ້ໝົດ ມັນບຳບັດໝົດ ແລ້ວມັນກໍອອກຈາກມັນ ນ້ຳພື້ນດິນທີ່ເຮົາປູກຜັກນີ້ ແລ້ວເຮົາໄດ້ກິນທັງຜັກອີກຕື່ມ ມັນໄດ້ສອງຍ້ອນ. ຕິດຕັ້ງລະບົບແລ້ວ ພວກເຮົາກໍຕ້ອງໄດ້ຊອກຫາພືດທີ່ສາມາດບຳບັດນ້ຳ ພ້ອມທັງພືດທີ່ສາມາດເອົາມາປູກເພື່ອການບໍລິໂພກໃນຄົວເຮືອນໄດ້. ແລ້ວນ້ຳເປື້ອນຫັ້ນ ພວກເຮົາກໍສາມາດລະບາຍເຂົ້າໃນໜອງ ພ້ອມທັງສາມາດລະບາຍເຂົ້າໄປຫາຫ້ອງນ້ຳສາທາລະນະຂອງຊຸມຊົນຢູ່ໃນແຖວນີ້ ເພື່ອພວກເຮົາສາມາດກວດວ່າຄຸນນະພາບນ້ຳທີ່ເຮົາລະບາຍອອກຫັ້ນ ມັນໄດ້ຕາມມາດຕະຖານຂອງກະຊວງສິ່ງແວດລ້ອມຫຼືບໍ່ນະ. ອັນນີ້ຈຶ່ງວ່າພວກເຮົາຈະພິຈາລະນາທາງດ້ານວັດຖຸ ການນຳໃຊ້ວັດສະດຸ ພິຈາລະນາການຊົມໃຊ້ນ້ຳເປື້ອນຢູ່ໃນອ້ອມແອ້ມແຖວນີ້ ເພື່ອບໍ່ໃຫ້ມັນມີຜົນກະທົບຕໍ່ປະຊາຊົນຢູ່ອ້ອມແອ້ມ ຫຼືວ່າມົນລະພິດນ້ຳທີ່ມັນລະບາຍໄປໃຫ້ຢູ່ໃນມາດຕະຖານ. ພາບລວມໃນການຄຸ້ມຄອງບຳລຸງຮັກສາເນາະ ກໍຄືລະບົບນີ້ນີ້ແມ່ນສ້າງຂຶ້ນມາແລ້ວ ສຳເລັດແລ້ວ ໃຊ້ງານໄດ້ແລ້ວ ແຕ່ໃນໄລຍະຍາວເນາະ ເຮົາກໍຢາກໃຫ້ມີຊຸມຊົນນີ້ເປັນເຈົ້າການໃນການຄຸ້ມຄອງ ໃນການບຳລຸງຮັກສາໃນໄລຍະຍາວ ແລະ ຖ້າວ່າລະບົບນີ້ຜົນຕອບຮັບທີ່ດີເນາະ ເຮົາກໍຈະສາມາດນຳໄປເສີມຂະຫຍາຍໃຫ້ສູ່ໜອງບ່ອນອື່ນໄດ້ເນາະ. ອັນນີ້ຈະເປັນໜອງທຳອິດທີ່ວ່າເຮົາທົດລອງເນາະ ແລ້ວກໍເຫັນວ່າຜົນອອກມານີ້ໄດ້ຮັບດີ. ສະນັ້ນເຮົາກໍອາດຈະເອົາໄປທົດລອງໃນໜອງຕໍ່ໄປເຂດຊຸມຊື່ນ ເພາະວ່າທາງໃນນີ້ມັນມີທັງໝົດທີ່ວ່າຖືກບັນທຶກເຂົ້າມໍລະດົກໂລກມີ 183 ໜອງເນາະ. ສະແດງວ່າວຽກທີ່ເຮົາຈະຕ້ອງເຮັດນີ້ກໍຖືວ່າມີອີກຫຼາຍຢູ່ຫັ້ນນະ ຖ້າວ່າເຮົາຈະນຳໃຊ້ລະບົບນີ້ເຂົ້າໄປ.